ເຮັດຫຍັງຫັ້ນນະ ຄືໂອບໆຢູ່ ຮະ? ຕະປູຄອນຕີເຮົາກຳລັງຕໍ່ນີ້ ມັນທັບມືເລີຍ. ກຳລັງຊິໃສ່ເຫຼັກ. ເຮັດແນວໃດໄປຕີມືໂຕເອງ? ໂອ້ ຂຽວເລີຍ. ໂອ້ ຈົນຂຽວແລ້ວພີ່ນ້ອງ. ເສັ້ນເລີຍ ເສັ້ນເລີຍເນາະ. ໂອ້ ເຈັບເຕີບເລີຍນີ້. ເລັບເຮົາຊິອອກຈ້ະ? ອອກແນ່ນອນ. ກຳລັງວ່າຊິໃສ່ອັນນີ້ ເຫັນມັນໂຍກເດ້. ໂອ້ ໃສ່ໃຫ້ມັນບໍ່ໂຍກເລີຍ. ໂອ້ ເຈັບເລີຍ. ເອົາ ສູ້ໆ ບໍ່ເປັນຫຍັງດອກ ຈັກໜ້ອຍກໍຫາຍແລ້ວ. ມາແຕ່ໃສຫຳ? ຮະ? ເຮົາມາແຕ່ຫຼິ້ນກັບໝູ່ ເຮົາມາຫຼິ້ນກັບໝູ່. ບໍ່ ອ້າຍຊິຖາມຄວາມຈິງ ເຈົ້າໄປຫຼິ້ນນີ້ ໃຜມາຮັບເຈົ້າ? ໄປຫຼິ້ນນະ ຊຸມໝູ່ບຸນທະວີເພິ່ນໄປຊື້. ມາພີ້. ມາພີ້ເອີຍ ຢ່າຟ້າວ ຢ່າຟ້າວ. ແມ່ນບໍ່ ເປັນໝູ່ກັນບໍ່ກັບນ້ອງສາຍຟ້າ? ຢ່າດຶງແມ່ຫຳ. ເຈົ້າບໍ່ມາຮັບນ້ອງສາຍຟ້າ? ໂດຍ ແມ່ນ. ມາຮັບມາສົ່ງ ອັນນີ້ແຫຼະ. ອັນນີ້ມາສົ່ງສາຍຟ້າ. ແມ່ນ ມາພີ້ກ່ອນ. ເມືອເລີຍບໍ່? ເຈົ້າມາເອົາອີ່ຫຍັງນີ້ຫຳ? ເຈົ້າມາເອົາອີ່ຫຍັງ? ສາຍສາກ ສາຍສາກ. ຊິໄປຕໍ່ ອັດສີ່ເລີຍພີ່ນ້ອງເອີຍ. ປາດໂທ້ ປາດໂທ້ ເກັ່ງແທ້. ຄັກແລ້ວນີ້ ໄປເລີຍ ໄປ. ຮັລໂຫຼ ມາແຕ່ໃສຫຳ? ຮະ? ເຮົາມາແຕ່ຫຼິ້ນກັບໝູ່ ເຮົາມາຫຼິ້ນກັບໝູ່. ມາຫຼິ້ນ ໜ້າພໍ່ຕໍ່. ໂອ້ ໃຜມາສົ່ງກີ້ນີ້ລູກ? ໃຜມາສົ່ງກີ້ນີ້ນະ? ໝູ່ບໍ່? ໝູ່ຜູ້ຍິງອີກ. ແປກອີ່ຫຼີ. ຊິໄປໄຂເຮືອນ. ຮະ? ເອີຍ ເຮົາໄປຂຶ້ນເອົາໝາກມ່ວງສວນອິດ ແລ້ວຕໍ່ຈະໂທມານະ. ເຮົາໄປຂຶ້ນເອົາຕົ້ນໝາກມ່ວງເອົາ. ຂອບໃຈ. ໂອ້ ມາແຕ່ຫຼິ້ນພີ່ນ້ອງ. ເດີ ເຮົາອີຜູ້ສາວເດີ ອີກໜ້ອຍຢູ່ເດີ. ໂອ້ ຕັດອິດນະ ຫຼິ້ນນຳນ້ອງ ຕັດອິດນະ ໄປຫຼິ້ນນຳນ້ອງ. ໂອ້ ຫຼິ້ນນຳນ້ອງ ຈະໄປຫຼິ້ນນຳນ້ອງເລີຍເດ້. ນຳນ້ອງ. ຜູ້ສາວມາສົ່ງເສີຍເນາະ. ໂອ້ ນ້ອງສາຍຟ້າມີຜູ້ສາວ ເດັກກະເລ. ອ້າຍມາຖ້າບັກດົນ ໂທຫາກໍບໍ່ຮັບ ເອົາແລ້ວ. ເຮົາໄປເອົາ ນ້ອງສາຍຟ້າ. ກິນເຂົ້າແລ້ວບໍ່? ແມ່ນ ຍັງບໍ່? ແລ້ວແມວເພິ່ນຕິນີ້ທຸກຄົນ. ປະຕູໄວ້ຢູ່. ໄປຫຼິ້ນນຳນ້ອງ ໝູ່ບຸນທະວີມາຊວນເຮົາ ເຮົາກໍເລີຍໄປ. ໄປນຳບຸນທະວີບໍ່ນີ້? ບໍ່ ບຸນທະວີ ຕອນນີ້ບຸນທະວີເພິ່ນໂພດນີ້ນະ. ເອົາໄປຫຼິ້ນນຳນ້ອງ ບໍ່ເງິນອອກ ເງິນປຽກຊ້ຳ 150,000 ບໍ່ເງິນເຮົາ. ໃຊ່ ລະວັງໃນ ມີເຫຍລູກພີ່ນ້ອງເລີຍແລ້ວ. ໂອ້ ເອົາເງິນກໍຫຼາຍເດ້ ແມ່ນໃຫ້ຜູ້ສາວພຸ້ນໄດ້ບໍ່ຈັກເງິນຫາ? ຮະ? ບໍ່ ແມ່ນຕິ? ໂອ້ ໄດ້ມາແຕ່ໃສເງິນນະ? ກໍວ່າຈັກເທື່ອນະກວ່າ ໄປຕາໄປອີກ ກໍເສຍອີກແລ້ວ. ບຸນທະວີ ບຸນທະວີບໍ່ໄດ້ມານອນເຮືອນບໍ່? ນອນ ມື້ຄືນນີ້ນອນ ນອນນຳກັນ ນອນນຳກັນ. ມື້ນີ້ໄປອີກແລ້ວ? ໄປ ເພິ່ນໄປ ໄປໃສ ໄປເຮັດວຽກບໍ່? ໄປກໍເລີຍຊື້ນ້ຳກ້ອນໃຫ້ເພິ່ນນຳ. ແລ້ວນ້ອງກໍບໍ່ມາ ຕົວະເຮົາຕະຫຼອດ. ສະບາຍດີປ້າລຸງ. ສະບາຍດີປ້າລຸງ. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງເອີຍເນາະ. ມາຖ້ານ້ອງສາຍຟ້າແຕ່ດົນແລ້ວພີ່ນ້ອງເອີຍເນາະ. ຕອນນີ້ນະ ເຮົາບໍ່ມີສັນຍານຕອນນີ້ ເພິ່ນລັອກ ລັອກ ຕອນນີ້ ຕອນນີ້ເຮົາບໍ່ມີສັນຍານ ໃສ່ກະແຈເບິດເນາະ ພີ່ນ້ອງເອີຍເນາະ. ກໍເລີຍມາຖ້າຢູ່ ຈັກໄປທາງໃດ. ຕອນນີ້ເຮົາຂຶ້ນຕົ້ນໄມ້ພຸ້ນ. ບັດນີ້ບ່າວແກ້ວໂທໄປສອງສາມສາຍກໍບໍ່ຮັບ ວາງສາຍໃສ່. ເອີ ວາງເດີ ບໍ່ໄດ້ສຸລິໂທລະສັບໄດ້ ໝູ່ເພິ່ນເລີຍມັກຈັບໄປ. ບໍ່ ອ້າຍຊິຖາມຄວາມຈິງ ເຈົ້າໄປຫຼິ້ນນີ້ ໃຜມາຮັບເຈົ້າ? ຕອນນີ້ນະ ຊຸມໝູ່ບຸນທະວີເພິ່ນຖາມວ່າ ໄປບໍ່ໄປຫຼິ້ນ ເຮົາກໍເລີຍວ່າໄປ ເຮົາກໍເລີຍໄປນຳເພິ່ນ. ໄປ. ເອີ ແຕ່ ລ້ວເພິ່ນໄປຊື້ເປັບຊີ ແລ້ວເພິ່ນກໍເລີຍມາແວະເອົາ. ໄປຫຼິ້ນຢູ່ໃສແຫຼະຫຳ? ຢູ່ໜອງ. ໜອງໃສ? ໜອງມໍຕໍ. ໜອງມໍຕໍ ໄກບໍ່? ໃກ້ໆນະ ໃນວິດສວນອ້ອຍໄປວິດປ່ານີ້ໄງ. ຈັກຫຼັກ? ບໍ່ຮອດ. ຈັກໜ້ອຍຈັ່ງກິນ ວ່າຈັ່ງເຈືອ. ມັນບໍ່ໄດ້ໄກປານໃດ. ບໍ່ໄດ້ໄກປານໃດ. ຊິກິນບໍ່ໝາກໄມ້? ອ້າວ ຊິລົງໂທດກ່ອນ. ຕໍ່ໄປແຕ່ຈັກໂມງນີ້? ເຮົາໄປນະ ຫ້າມໄປ ເຮົາໄປດົນເຕີບແລ້ວ. ໄປດົນເຕີບ. ໂດຍ. ກິນແລ້ວເຂົ້າ? ອັນນີ້ຈັກ 3 ໂມງ ເຮົາໄປແຕ່ 4 ໂມງເຮົາໄປ. ຕອນນີ້ນະ 3 ໂມງ ຕອນເຈົ້າໄປລະ 4 ໂມງ. ໂດຍ. ເອົາ ແປກແລ້ວບາດນີ້ພີ່ນ້ອງ. ຕອນໄປນະ 4 ໂມງ ບາດຕອນກັບນະ 3 ໂມງ. ຟັງເດີພີ່ນ້ອງເອີຍ. ເຮົາກໍບໍ່ໄດ້ເບິ່ງໂມງໄວ ເຮົາກໍມາ ແຕ່ວ່າຖືກແລ້ວເຈົ້າເວົ້ານະ ຕອນໄປ 3 ໂມງໃຫ້ດົນປານໃດ. ເຮົາຫຼິ້ນນ້ຳ ເຮົາຫຼິ້ນນ້ຳແລ້ວເຮົາກໍເລີຍມາ. ໂດຍ. ເອີ ເຮົາຖອຍຖືກເອງວ່າ. ແລະໃຜລະມາສົ່ງເຈົ້າ? ໝູ່ ໝູ່ບຸນທະວີໃດ໋. ໝູ່ບຸນທະວີ. ໂດຍ. ຊື່ຈັ່ງໃດລະໝູ່ເຈົ້າ? ໂອ້ ລາວວ່າມາສົ່ງ ເຫັນເຈົ້າໂທມາແລ້ວ ບຸນທະວີບໍ່ຫະ? ອ້າຍສົງໄສແມ່ນຜູ້ສາວລະມາຮັບເຈົ້າ ມາຮັບມາສົ່ງ ແມ່ນບໍ່? ຄືວ່າອ້າຍໂທແປັບດຽວ ມາກະທັນຫັນເລີຍ. ເອົ້າ ເຈົ້າບໍ່ໄວເດີ ກໍເລີຍມາໄວ. ອ້າຍກໍເລີຍຖ້າຢູ່ ໂທໄປກໍວ່າເຮັດວາງສາຍ. ເຮົາບໍ່ໄດ້ຫຼິ້ນໂທລະສັບນະ. ບໍ່ໄດ້ຫຼິ້ນ. ໂດຍ. ສົງໄສແລ້ວເນາະ ສົງໄສອັນ ແລ້ວໃຜເລີຍຫຼິ້ນ? ອ້າຍເຮົາບໍ? ເຮົາກໍເລີຍປະມ້ຽນນຳ ຕອນອີດນຳບໍ່ຕໍ່ຫຼິ້ນນະ. ອ້າຍບອກຢຸດ ຢຸດກ່ອນກີ້ນີ້ນະ ຜູ້ສາວນະແມ່ນໃຜ? ອ້າຍຢາກຖາມ. ເຄີຍກິນຢູ່ບໍ່ໝາກນີ້? ບໍ່ ກິນ. ເຈົ້າບໍ່ກິນ. ນີ້ ເຈົ້າສົ່ງ ກໍສົ່ງ. ບ່າວແກ້ວຖາມຈີດຽວນີ້ພີ່ນ້ອງເອີຍເນາະ ນ້ອງສາຍຟ້າແປກເນາະ ມື້ນີ້ນະໄປຫຼິ້ນ ໄປຫຼິ້ນ ໄປເດີ. ບັດນີ້ບ່າວແກ້ວໂທມາ ແລ້ວກະເພິ່ນວາງສາຍພີ່ນ້ອງເອີຍເນາະ. ບໍ່ແມ່ນເຮົາເດີ. ວາງສາຍ ແລ້ວກະບໍ່ຮັບ ຫຼັງຈາກຮັບແລ້ວ ແລ້ວກະເພິ່ນວ່າດຽວເມືອແປັບໜຶ່ງ. ບໍ່ແມ່ນເຮົາເດີ. ບັດແລ້ວເພິ່ນມາ ແລ້ວກະມີຜູ້ຍິງຄົນໜຶ່ງມາສົ່ງພີ່ນ້ອງເອີຍເນາະ. ໝູ່ ມໍຕໍ່ນະ ຈະ ຜູ້ຍິງຄົນໜຶ່ງ. ແຕ່ວ່າມາເອື້ອຍມາສົ່ງໃຫ້. ຂ້ອຍກໍບໍ່ຮູ້ ບໍ່ມີຫຼັກຖານ ເພາະວ່ານ້ອງບຸນທະວີບໍ່ໄດ້ມາ. ເສື້ອຖາມເນາະ ບຸນທະວີນະ ບຸນທະວີມາ ບໍ່ເສື້ອຖາມເພິ່ນໂລດ. ເພິ່ນບໍ່ໄດ້ມາ ເພິ່ນວ່າມື້ອື່ນ. ເພິ່ນບໍ່ມາ. ບຸນທະວີຍັງບໍ່ມາ. ເພິ່ນເບິດເລີຍ. ຮະ? ເພິ່ນເບິດ ເປັນຫຼາຍເດືອນ. ແລ້ວໄປຫຼິ້ນມັນມ່ວນບໍ່ຫຳ? ມ່ວນຢູ່ ໄປຫຼິ້ນນຳນ້ອງ ໄປຫຼິ້ນແຕ່ດົນເດ້ນຳນ້ອງ. ແວະຫຼິ້ນນຳແມ່ດີ ເຫັນລາວຢູ່ຄົນດຽວຢູ່ນະ ເພື່ອນນ້ອງນ້ອຍ. ເອີ ພໍດີ ແກ້ວແວະ ແກ້ວມາກ່ອນເລີຍ. ພໍດີອ້າຍອັນນ່າມາຖ້າແຕ່ດົນເລີຍ. ມາຟັງບ່າວບີ. ມາຖາມເບິ່ງດູນີ້ ຜູ້ສາວມາສົ່ງໄດ້ກີ້ນີ້ໄດ໋. ລາວແມ່ນໄດ້ ໄດ້ເຈົ້າ ແບບວ່າລາວໄປຫຼິ້ນນຳນ້ອງເລີຍ. ຜູ້ສາວມາສົ່ງ ບໍ່ທຳມະດາພີ່ນ້ອງເອີຍ. ບໍ່ແມ່ນທຳມະດາເດ້ນີ້ນະ. ຢູ່ເຮືອນກໍໄປແຕ່ວ່າ ຢູ່ຄົນດຽວ. ບຸນທະວີເດ້. ເພິ່ນໄປຫຼິ້ນກັບເຮົາ. ເອີ ມາພໍດີລັອກເບິດອັນນະ ປະຕູນີ້ເພິ່ນລັອກ. ບໍ່ເຫັນຄົນບໍ່ວະ? ບໍ່ ບໍ່ເຫັນ. ກໍເລີຍໂທໄປ ໂທໄປສາມສາຍ ເພິ່ນວາງສາຍເບິດ. ເອີຍ ເຮົາວາງສາຍອີກ. ໂດຍ. ບໍ່ແມ່ນເຮົາວາງເດີ. ໃຜວາງຊະ? ບໍ່ແລ້ວ. ໂທລະສັບເຈົ້າເດ້ຊະ. ເຮົາບໍ່ໄດ້ໂທຫຼິ້ນ ເຮົາມີແຕ່ ເຮົາມີແຕ່ ແລ້ວຜູ້ມາສົ່ງມັນມີຜູ້ຍິງມາສົ່ງ. ເຈົ້າ ໂອ້ຍ ຈັກໜ້າເນາະ ບໍ່ທຳມະດາເດ້ ນ້ອງສາຍຟ້ານີ້ແກ່ແລ້ວໄປຈັກທຸກຄົນ. ເອົາ ບໍ່ແມ່ນລະແມ່ນໃຜຊະ? ອາ ຢາກຖາມ ເດ້ ເຮົາກໍບໍ່ຮູ້. ໝູ່ ໝູ່ໄປບໍ່ຮູ້ຈັກຊື່ກັນ ໝູ່ບໍ່ຮູ້ຈັກຊື່ກັນ ເດີ. ອ້າຍບອກ ຄັນວ່າບໍ່ຮູ້ ບໍ່ຮູ້ຈັກໃຜກໍບໍ່ຕ້ອງໄປເດີ ບໍ່ຕ້ອງໄປຫຼິ້ນ. ເຮົາໄປຫຼິ້ນນຳມໍຕໍ ເຄີຍຫຼິ້ນນຳເພິ່ນ ເຮົາກໍເລີຍໄປ. ຢ່າໄປຫຼິ້ນນຳນ້ອງຄືກັນ ຢ່າໄປຫຼິ້ນເດີ. ແລ້ວໄປເຮືອນມາຕໍ່ໄດ້ກິນຢູ່ບໍ່? ບໍ່ມີໃຜເຫັນເດັກນ້ອຍຈົມນ້ຳໄດ້ຈັກໜ້ອຍ. ໄດ້ກິນບໍ່ຂະໜົມໄປຫຼິ້ນຢູ່ພຸ້ນ? ເຮົາບໍ່ຢາກຂະໜົມ. ຮະ? ໄດ້. ອ້າວ ມັນມາຫາອ້າຍ ມາກິນຊະ. ອ້າວ ມັນຢາກເລີຍ. ນະ ເຫັນບໍ່? ແນ່ ສົງໄສບໍ່ມີດອກຢູ່ພຸ້ນນະ ໃຜຊິຊື້ໃຫ້ເຈົ້າ? ມື້ໜ້າລະຢ່າເຮັດເດີ ມັນເດີ ບໍ່ໃຫ້ໄປຕົວທີບໃດ. ອ້າວ ເຮັດ ໄປຫຼິ້ນເຮັດຫຍັງໜອງນະ ບາງເທື່ອຕົກນ້ຳນີ້ຊະ ເຈົ້າລອຍນ້ຳເປັນບໍ່? ເປັນ. ລະວັງໄດ໋ ຜູ້ຍິງຜູ້ຊາຍ ຕ້ອງຟັງພວກອ້າຍເຈົ້າ ຕ້ອງຢູ່ເຮືອນ ເບິ່ງເຮືອນເບິ່ງຊານ ໄປກະດາມເລັກນ້ອຍແຖວນີ້ກະໄດ້ ໃຫ້ໝູ່ມາຫຼິ້ນ. ມັນຊິໄປຕົວທີບ ອັນນັ້ນໄກ ອັນໃດເຮົາໄປ ຂີ່ລົດຂີ່ລາງຜ່ານຖະໜົນຫຍັງ ມັນສ່ຽງໄດ໋ຫຳເອີຍ. ມັນຫວານໂພດ. ບໍ່ແມ່ນຄົນທີ່ມາສົ່ງນີ້ບໍ່ ແຊັດມາຕະຫຼອດ? ໝາກຫຍັງນີ້? ບໍ່ຮູ້ໄດ໋. ໄດ້ຂຶ້ນມາບໍ່? ເອົາມາໃສ່ ຊື້ມາໃສ່? ບໍ່ຮູ້ນຳບໍ່ແກ້ວ ຖາມບໍ່ແກ້ວຫວາ? ມາຍັງບໍ່ແກ້ວ? ຊື້ຢູ່ດົງ ເດີ ໄປພີ່ນ້ອງ ເຫັນຢູ່ບໍ່ເນາະ? ແປກເດ້ ເລີ່ມແປກແລ້ວນີ້ ເລີ່ມແປກແລ້ວ. ແມ່ນ. ເຈົ້າໄປມື້ດຽວເລີຍ. ໄປມື້ດຽວ ໄປມື້ດຽວນີ້ ເນາະ. ໄປມື້ໜຶ່ງ ແລ້ວກໍມີມື້ທີສອງ ມີມື້ທີສາມ. ອີ່ຫຼີແຫຼະ ຄັນໄດ້ໄປເທື່ອໜຶ່ງ ຄືໄປຫາຜູ້ສາວຫັ້ນແຫຼະ. ບໍ່ແມ່ນ. ໄປມື້ທຳອິດກະຊິໄປຄັ້ງແລກກະແລ້ວແລ້ວ ບໍ່ໄປ ບາດແລ້ວມື້ອື່ນກະໄປອີກ ໄປອີກ ມັນກະລຶ້ງ. ລົງມາແຕ່ລົດປຸບປັບເລີຍ ຂອງນັ້ນກະລ້ຽວລົດເມືອ. ຂັບເລີຍ. ຂັບເລີຍ. ເຮົາຊິໄປ ກຳລັງວ່າຊິຖ່າຍກະຂັບຢູ່ ແລ້ວກະເມືອ. ຄືເອີ້ນມານີ້ນະ. ເອີ້ນແລ້ວ. ສ່ຳໃດຄົນນະ ໃຫຍ່ບໍ່ຄົນ? ກະໃຫຍ່ລື່ນກວ່າ. ເຮົາຊິຕອນເຮົາໄວ້ໜ້າເຮົາຕໍ່ ເອື້ອຍເຈົ້າບໍ່? ໄມ່ຊິມີເອື້ອຍເຈົ້ານີ້ວ່າ. ໄປຊະ. ໝູ່ບຸນທະວີ ຜູ້ສາວຖາມເພິ່ນ. ໝູ່ບຸນທະວີບໍ່? ແມ່ນ. ກິນແລ້ວແຫຼະ ເຂົາເຈົ້າກິນກັບແຈ່ວ ອັນໝາກ ເຂົາເຈົ້າເອີ້ນໝາກຫຍັງ? ໝາກຢາງບໍ່? ເອົາ ລາວບອກຢູ່ກີ້ນີ້ນະ ລືມແລ້ວ ຈັກໝາກອີ່ຫຍັງ. ໝາກຢາງບໍ່? ຊາໄດ້ຍິນແລ້ວເນາະ. ໝາກກະທຸນມາດິ. ໃຫ້ນ້ອງ ໃຫ້ນ້ອງໄປຝາກ ແຈ່ວ ໝາກອີ່ຫຍັງ ໝາກໄມ້ແປກໆ ແປກອີ່ຫຼີເດ້ນີ້ ເອົາໄປປູກເດີໃນມັນນະ. ຄືມ່ວງແຫຼະ. ຍັງວ່າຢູ່ຄືໝາກມ່ວງນ້ອຍອີ່ຫຍັງນີ້. ເຈົ້າຄືຊື້ຖ້າເຈົ້າບໍ່ຮູ້? ຊິມເບິ່ງແຊບ. ຊິມໄດ້ ຊິມແລ້ວມັນແຊບ. ແມ່ນ ແບບຫວານໆ ຈືດໆ ຫັ້ນນະ ແລ້ວມັນຕິດໃຈກໍເລີຍຊື້ຊອຍຊະ 10,000 ກີບ ດຽວນີ້ຫຼາຍ ເພິ່ນແຖມແດ່ ກໍເຖິງຈັບໄປນຳຫັ້ນແຫຼະ ອ້າຍໄປຢູ່ແລ້ວ. ແຊບເວີຍ. ແຊບບໍ່? ພວກແກຈະຢາກຊີມບໍ່? ແຕ່ວ່າກິນບໍ່ລ້າງເລີຍ ເຮົາກິນ. ອ້າວ ຊິເປັນຫຍັງ? ມັນມີຢາງໂດຍສະເພາະອັນນີ້. ເຮົາຈະຢາກຊີມບໍ່? ເຮົາຈະຢາກຊີມບໍ່? ຊີມ ຊີມນີ້ກໍບໍ່ຈ່າຍເງິນ ຊີມໃຫ້ຫຼາຍ. ເອົາ ຊີມແລ້ວກໍຕ້ອງຊື້ ມັນເສຍນ້ຳໃຈຂອງແມ່ຄ້າ. ຊີມແລ້ວກໍແຊບ. ເອີ ແມ່ນ ໃຈ. ເອົາ ຊີມແລ້ວລະແຊບເດ້. ແຊບ. ຊີມຕະຫຼອດ. ແມ່ນ. ຊີມຕະຫຼອດຈົນໝົດຮ້ານ ຍັງບໍ່ໄດ້ຊີມ ຊີມ ຊີມຈົນໝົດຮ້ານ. ເຫັນບໍ່ ສະແດງໜັງ ໄປຊີມຈົນເບິດ ຈຶ່ງວ່າ ໂອ້ ບໍ່ແຊບ ກໍບໍ່ຊື້ແລ້ວ ຊື້ແລ້ວມັນເບິດແລ້ວ. ພໍດີໄປຂອດແມ່ຄ້າໄລ່. ບໍ່ຫຳ ເປັນບໍ່ໄດ້ແລ້ວແບບນັ້ນ. ຫຳ ເວົ້າຈຸດດີເດີ ບອກຕົງໆ ກະ ມາເວົ້າແທ້. ເປັນຜູ້ ຄັນວ່າຜູ້ສາວກໍວ່າຜູ້ສາວ ກະ ເວົ້າແທ້. ວ່າດອກ. ໝູ່ບຸນທະວີ ໄດ້. ບຸນທະວີໄປໃສ ບໍ່ຢູ່ເຮືອນບໍ່? ບໍ່ໄດ້. ໄປແລ້ວ. ບໍ່ໄປເຮັດອີກບໍ່ ວຽກນຳພໍ່ຊ່າງ? ຍັງ. ບໍ່ໄປເວົ້ານະ. ໂທຕົວະພໍ່ຊ່າງນີ້ໄດ້ຫວາ? ຕົວະ ຕົວະວ່າມື້ອື່ນຂ້ອຍຊິໄປເຮັດວຽກນຳເຈົ້າ ແລ້ວທາງນັ້ນກໍຄອຍບັດນີ້ນະ ຄິດວ່າ ແມ່ສຸກ ແມ່ສຸກວ່າຊິເອົາໝາໃຫ້ເພິ່ນ ແລ້ວເພິ່ນຊິໄປເອົາໝາ. ແມ່ສຸກວ່າຕົວະເພິ່ນ ເພິ່ນກໍເລີຍບໍ່ໄດ້ໄປ. ອ້າວ ຕົວະຫຍັງ ກະເຈົ້າຢາກໄດ້ເງິນ ກະເຈົ້າກໍໄປເຮັດນຳລາວ ລາວກໍເອົາໃຫ້ຢູ່ ລາວກໍຄົນສະບາຍຢູ່ເດ້. ໃຫ້ເດີ ມາໄດ້ລູກເດີ ລາວວ່າ. ແລ້ວບໍ່ໄປຫວານີ້ ບໍ່? ລາວໂທມາມື້ເຊົ້ານີ້. ແລ້ວບໍ່ໄປບໍ່ ຫຼືວ່າຍັງຊິໄປ? ຍັງຊິໄປຕິ ເຮົາກໍບໍ່ນຳເພິ່ນ. ເຮົາບໍ່ຮູ້ຄືກັນ. ແລ້ວເຈົ້າບໍ່ໄປບໍ່? ໄປຍັງຫອມອື່ນເວົ້າກັນ. ໄປ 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 ຢາກໄປ. ໃຫ້ເຈົ້າມາເຝົ້າເຮືອນໃຫ້ເຮົາ ເຮົາຢາກໄປຢູ່ເຮົານີ້. ເຂົາກໍເຝົ້າຢູ່ ເຮືອນບັກງາມໆໜຶ່ງເນາະ. ເອີນະ ງາມໆ ບໍ່ໄດ້. ໂອເຄແລ້ວນີ້ ນ້ຳມັນແພງໆນີ້. ເອີນະ ມານອນຢູ່ພີ້ ຖ່າຍຄລິບແຕ່ລະມື້ຢູ່ ນອນກິນເຂົ້າກິນຫຍັງ ຄືແມວຄືໝາ. ເອີເນາະ. ກິນ ກິນນະ. ໄປຫຼິ້ນໃສ ພາກັນໄປຫຼິ້ນ? ຖາມເພິ່ນດູ. ບໍ່? ຮະ? ນ້ອງ ນ້ອງໃຜນະ? ນ້ອງບັກຕໍ່. ນ້ອງບັກຕໍ່. ນີ້ນ້ອງ ບັກຕໍ່ອີກແລ້ວ. ເອີ ໄປຫຼິ້ນນຳກັນແຫຼະ. ເຈົ້າສ່ຽວບັກຕໍ່ບໍ່ເຈົ້າ? ບໍ່ນະ ໄປຫຼິ້ນນຳກັນ. ໄປຫຼິ້ນນຳກັນ. ເຈົ້າກໍຕິດດິນອີກແລ້ວເຈົ້າ. ແຕ່ວ່າຕິດດິນບໍ່ມີຜູ້ຢູ່ເລີຍ ລະວັງນຳເລີຍ ບໍ່ໄປກໍຢ່າ ມັນໄກ ຢູ່ນີ້ລະ. ເອົ້າ ເຈົ້າບໍ່ມາຫາເຮົາເລີຍ. ເດ້ ມາແລ້ວເດ້ ມື້ນີ້ກໍມາ. ເຈົ້າບໍ່ໄດ້ມາຫາເຮົາແຕ່ເຊົ້າ. ກໍມາຄູ່ມື້. ເຈົ້າໄປຕອນໃດ? ຕອນເຊົ້າພຸ້ນ. ບໍ່ຫາເຮົາເລີຍ ເອີຍ ໂດນໄປໄດ້ກໍໄປບໍ່ໄດ້ ຕື່ນແຕ່ບໍ່ນອນ ເຈົ້ານີ້ກະ. 4 ໂມງແລງມັນຮອດແລ້ວບໍ່ຕອນນີ້? ຍັງ ກໍ 3 4 ຍັງ. 4 ໂມງແລ້ວ ຕອນນີ້ເວົ້າແລ້ວ. ໄປນະ ໄປ 4 ໂມງ. ແມ່ນ ກັບມາ 3 ໂມງ ຈັກເວົ້າແນວໃດເວີຍ ເຈັບຫົວເດ້. ເຈັບຫົວ. ເຮົາກໍບໍ່ຮູ້ ເຮົາບໍ່ໄດ້ເບິ່ງລີດ. ຕອນໄປພັດ 4 ໂມງ ຕອນກັບພັດ 3 ໂມງ. 10 ໂມງຕິ? 10 ໂມງຮອດຕິ? 10 ໂມງເຊົ້າ. 10 ໂມງຮອດແລ້ວຕິ? 10 ໂມງເຊົ້າແລ້ວ. ເອົາ ພາໄປ ມັນບໍ່ໄດ້ໄກຊ້ຳ. ອ້າວ ໄປເພື່ອຫຼິ້ນນີ້ແມ່ນບໍ່? ໄປຈົນອາບນ້ຳໜອງບໍ່ໄປ? ອາບ. ປຽກຢູ່ນີ້ ຍັງບໍ່ປ່ຽນ. ໄປຫາປ່ຽນເຄື່ອງໄປ. ເຄື່ອງເຮົາຍັງບໍ່ທັນໄດ້ຫາເອົາ. ເອົາໄປໃຫ້ເຂົາກະໂຕເລີຍ. ສົງໄສບໍ່ໄດ້ອາບນ້ຳ ວານນີ້ກໍນຸ່ງຊຸດນີ້ລະ. ແມ່ນນະ. ອ້າວ ຝົນຕົກເລີຍມື້ວານ ຊ່ວງເຮົາບໍ່ມີ. ແມ່ນບໍ່? ເອີ ເຈົ້ານີ້ ຝົນຕົກບໍ່ວານ? ໂດຍ. ໄປຈິລໍ ຈັກວ່າໃຫຍ່ບໍ່? ຕົກແຮງບໍ່? ຈິລໍເນາະ. ແຮງ. ເອີ ບໍ່ໄດ້ໄປການຂຽດບໍ່? ໄປໂຄມຢູ່ໃສ? ມີບໍ່ແມ່ຂະໜູນນະ ເບິດແລ້ວ. ເວີຍ ໄປການ ໂຄມຄືບ່າວລີເອົາມາໃຫ້ຢູ່ສອງສາມຫົວ ໄປໃສເບິດ? ບໍ່ຮູ້. ແນວບໍ່ຮັກສາ ອັນໃດກໍຖິ້ມ ຖິ້ມ ຖິ້ມ. ຂຽດກໍເຊີຍແລ້ວ ເຕັ້ນແຖວນີ້ເອົາແຫຼະ. ອໍ ບໍ່ໄດ້ຢ້ານແລ້ວ ເປັນພໍ່ເອກພຸ້ນແຫຼະ. ເຈົ້າບໍ່ກັບນຳກັນ. ອ້າວ ແນວເຈົ້າບໍ່ໄປຈັບ. ເຈົ້າເອົາມາຈັບນຳເຮົາເລີຍເດີ. ຕົກບັງແຮງ ບໍ່ໄດ້ໄປການຊ້ຳ. ໂອ້ຍ ຫຼຸບແລ້ວ. ຂຽດຄືຊິຫຼາຍນີ້ເນາະ ຫຼາຍບໍ່? ຫຼາຍຢູ່ໃດ໋ ແຖວລຸ່ມພຸ້ນແຫຼະ. ມື້ນັ້ນກໍໄດ້ຂຸດກົບຢູ່. ໄດ້ບໍ່? ບັກໃຫຍ່ ໄດ້. ຂຸດທາງຂ້າງໜ້າ ເຂົາເຈົ້າບໍ່ໃຫ້ບໍ່? ຂ້າງໜ້າເພິ່ນເອງ. ແມ່ນຕິ? ແມ່ນແລ້ວ ກົກກຸ້ງ. ຮອດໃສ? ເອີ ກົກກຸ້ງ. ຮອດໃສໃສ່ຜ້າ? ກົກກຸ້ງ. ເຈົ້າວ່າ ເຈົ້າໃຫ້ພາຂຸດໜ່ອຍເດີ. ມີຢູ່ບໍ່ກົບໄອ້ແກ້ວ? ໄດ້ຈັກໂຕໜຶ່ງສອງໂຕ. ເອົາ ມື້ນັ້ນກະຢືນຖ່າຍຄລິບຢູ່ນີ້ແຫຼະ ມັນຮ້ອງອັບ ອັບ ແລ້ວກໍເລີຍ ໄປເລີຍ. ຢູ່ເປັນອີ່ຫຼີກົບກັນ. ແມ່ນ ກໍບໍ່ໄດ້ກິນຊ້ຳ ມາປະຢູ່ນະ ມັນໄປ ອັນນີ້ປະຢູ່ກະຕິກ. ກະຕິກໄດ້ທາງບັກສູງໆ ມັນຍັງໄປໄດ້. ບໍ່ໄດ້ເຫັນຫຍັງມັນບໍ່? ໂອ້ຍ ສູງສ່ຳນັ້ນ ມັນກະດ່ອງຢູ່ແລ້ວກົບນະ. ມືສູງ 800 ແມັດພຸ້ນໃດ໋. 100 ແມັດ 100 ແມັດ ຄືຜູ້ມາສົ່ງທີ່ນີ້ໃດ໋. ວ້າ ອັນນັ້ນໄອ້ກົບໃຫຍ່ແຫຼະນະ ມາສົ່ງ. ເຈົ້ານີ້ ເຂີນອີກ ເຂີນ. ກົບໃຫຍ່ແຫຼະນະ ບໍ່ແກ້ວກັນ ບໍ່ແກ້ວກັນ ຢູ່ຍັນກົບໃຫຍ່ແຫຼະ ບໍ່ແກ້ວ. ພິລຶກພິໂລ. ເຈົ້ານີ້ ເອົາໄອ້ບີ ໃຫ້ບັກບີແດ່ ໃຫ້ບັກບີກິນແດ່. ແຊບບໍ່? ບໍ່ແຊບ ບໍ່ເຫຼືອ. ບໍ່ແຊບ ໝົດຫຼາຍເຕີບແລ້ວ ກອງເລີຍ. ໂອ້ ແຊບ ກິນແລ້ວເກັບເອງແລ້ວບັດນະ. ເພິ່ນວ່າໄປເຮືອນອັນນະ ມາຕໍ່ແລ້ວບໍ່ໄດ້ກິນ ບໍ່ຢາກ ເພິ່ນວ່າ ມາພີ້ລະຢາກ. ເອົ້າ ພີ້ເລີ່ມ ຢາກແລ້ວ ແນວບໍ່ມີເນາະ ຊິໄປຢາກອີກ. ໄປຫຼິ້ນນຳໜອງ ມີແຕ່ໄປກິນນຳໜອງພຸ້ນແຫຼະ. ເອົ້າ ໄປຫຼິ້ນໜອງ. ໜອງເລິກບໍ່? ໜອງເດ້ ຂະໜາດ ໜອງບໍ່ໄດ້ເລິກປານໃດ. ລະວັງ ຈົມແນ່ ລະວັງ. ແມ່ນແຫຼະ. ເຮົາລອຍນ້ຳເກັ່ງຊ້ຳເຮົານີ້. ເປັນ ໂອ້ຍ ເກັ່ງກໍເວົ້າບໍ່ໄດ້ໃດ໋ ຢ່າຂີ້ໂມ້. ເຮົາລອຍ ເວົ້າໃຫຍ່ ເຮົາລອຍນ້ຳເກັ່ງ. ມັນຊິນັ້ນ ເດ້ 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 ມາແຫຼະ. ເຮີ້ຍ ເດ້ ນັ້ນແຫຼະ ນັ້ນແຫຼະ. ເອົາ ເອີຍ ຢ່າຟ້າວເມືອ ຫ້າມກ່ອນ. ເອີຍ ມາພີ້ ມາພີ້ເອີຍ ຢ່າຟ້າວ ຢ່າຟ້າວ. ງານນີ້ຄັກແລ້ວ. ຕໍ່ ຕໍ່ ມາພີ້ຕໍ່. ສະບາຍດີເດີ. ພໍດີແຫຼະ. ນ້ອງຕໍ່ ໂອ້ ຫຼໍ່ເວີຍ. ໂອ້ຍ ມາພີ້ ສາຍຟ້າ ມາພີ້ກ່ອນ. ໄປ ໄປ ໃສລະ? ແມ່ນບໍ່ ເປັນໝູ່ກັນບໍ່ກັບນ້ອງສາຍຟ້າ? ຢ່າດຶງແມ່ຫຳ. ໂອ້ ເຂີນນະ. ມັນຈະເປັນເສັ້ນນ້ອງສາຍຟ້າເນາະ ໃຫ້ເປັນໝູ່ມາດູ ເຈົ້າບໍ່ມາຮັບນ້ອງສາຍຟ້າ? ໂດຍ ແມ່ນ. ມາຮັບມາສົ່ງ ອັນນີ້ແຫຼະ. ອັນນີ້ມາສົ່ງສາຍ ແມ່ນ ມາພີ້ກ່ອນ. ແລ້ວໝູ່ອີ່ຫຼີບໍ່? ແມ່ນບໍ່ ໝູ່ອີ່ຫຼີນະ. ເຂີນເນາະ. ອ້າວ ເຂີນແຫຼະ ອັນນັ້ນແຮງເຂີນລະ ບັດນີ້ເຮັດຈະໄດ້ເວີຍ. ເຈົ້າມາຮັບຕອນຈັກໂມງລະ? ປະມານບ່າຍໂມງ. ມີບຸນບໍ່? ບ່າຍໂມງ ຕອນບ່າຍໂມງເພິ່ນວ່າ. ໃຜນີ້ ໝູ່ເຈົ້າບໍ່? ຫຼື ເອື້ອຍມາຕໍ່. ເອີ ເອື້ອຍມາຕໍ່. ໂອ້ ເຈົ້າຈຶ່ງໄປ ໂອ້ຍ ເຈົ້ານ້ອຍຈຶ່ງໄປ. ໄປພີ່ ໄປພີ່ ໄປກິນຂະໜົມໃຫ້ກິນ ໄປ ໄປກິນຂະໜົມຢູ່ໂລດໄປ. ໄປເອົາຂະໜົມ ໄປເອົາ ຫຳ ໄປເອົາຂະໜົມກັບໝາກໄມ້ມາໃຫ້ໝູ່ກິນໄປ. ຫຼິ້ນໃສນະ? ພາກັນໄປຫຼິ້ນໃສ? ໄປຫຼິ້ນໜອງ ລະວັງເດີ ຫຼິ້ນໜອງຫຼິ້ນຫຍັງ. ແຕ່ນີ້ ບາດນີ້ສາຍຟ້າກໍເອົາໄປນຳເລີຍບາດນີ້. ໃຜເຝົ້າເຮືອນລະບາດນີ້? ບໍ່ຮູ້ແຫຼະ ເຮົາບໍ່ໄດ້ເອົາໄປ. ຮະ? ບໍ່ຮູ້ແຫຼະ ເຮົາບໍ່ໄດ້ເອົາ. ສາຍຟ້າເອົາ ເຈົ້າໄປນຳໃຜ? ຄືວ່າຫາກໍພາກັນມາບໍ່? ແມ່ພາໄປເຮືອນ. ໃຜພາໄປ? ແມ່. ຜູ້ໃດພາໄປ? ວ່າຢູ່ບຸນທະວີຄືວ່າໄປຫາແຕ່ໝໍຕໍ່. ຢ້ານບໍ່ເຫັນໄປຫາໝໍຕໍ່ເລີຍ. ຢ່າຖ່າຍ ໄປແຕ່ຈັກໂມງຫຳ? ເຮົາອະ ມານອນເຮືອນຕິ ຫຼືວ່າຊິໄປບໍ່? ນອນເຮືອນ ຫຼືວ່າຊິໄປນອນເຮືອນໝໍຕໍ່? ຍັງບໍ່ຮູ້. ເນັດເບິດແຫຼະ. ເນັດເບິດ. ບໍ່ວ່າສາຍຟ້າຊິໄປນຳອີກບາດນີ້? ບໍ່ແລ້ວ. ຮະ? ບໍ່ລະ ເອົາເຮັດດີໆດູ ເຮັດດີໆ ຢ່າເຂີນຫຼາຍ. ບໍ່ ຍ່າງໄປບໍ່? ບໍ່ ບໍ່ຢາກໄປ. ບໍ່ຢາກໄປ. ເອົາບໍ່ຂະໜົມ? ບໍ່ຮູ້ ບໍ່ເບິ່ງໂມງອີກ. ເຂົາຢາກຈ້ຳໆກັນໄດ້ນີ້ ເປັນທ່ຽວໄດ້ບໍ່? ຄົນທະວີ ບໍ່ລະ ເອີເນາະ ສະເພາະເລີຍໄປດຸໆເນາະ. ເອີ ເອົາ ບໍ່ເປັນຫຍັງ ຊິກິນບໍ່? ຊິເມືອເລີຍບໍ່? ເຈົ້າມາເອົາຫຍັງນີ້ຫຳ? ເຈົ້າມາເອົາຫຍັງ? ສາຍສາກ ສາຍສາກ ຊິໄປຕໍ່. ນອນພຸ້ນບໍ່ມື້ນີ້? ຍັງບໍ່ຮູ້ ຍັງບໍ່ຮູ້. ເອົາ ບໍ່ໄດ້ໄປເຮັດວຽກນຳພໍ່ຊ່າງບໍ່ຊະ? ຢ່າເລີຍ. ຍັງບໍ່ຮູ້ ບໍ່ ຍັງບໍ່ຮູ້. ເອົາ ລາວກຳລັງຊິເຮັດເຮືອນລາວຢູ່ຕອນນີ້ ຄືບໍ່ໄປຫາເຮັດວຽກພໍໄດ້ເງິນລະ? ຍັງບໍ່ຮູ້ ທາງເບິ່ງບັດ ຍັງບໍ່ຮູ້. ຄືພໍ່ຊ່າງວ່າ ອັນ ເຈົ້າໂທມາບອກລາວວ່າຊິໄປເຮັດວຽກຊ່ອຍລາວ ກຳລັງວ່າຊິໄປ ບັດແລ້ວລາວວ່າ ຖ້າພັດບໍ່ເຫັນມາຈັກເທື່ອ ລາວວ່າ ມື້ວານນີ້ແຫຼະ ລາວວ່າ ມື້ນີ້ແຫຼະ ລາວຖ້າເຈົ້າເບິດມື້. ຮະ? ບໍ່ມີເງິນລົງ ບໍ່ມີເງິນລົງ. ອ້າຍເດ້ ເມືອຄູ່ມື້ ຍາກຫຍັງ? ໄປບໍ່? ໄປນຳອ້າຍມື້ນີ້? ນັ້ນນະ ບໍ່ແມ່ນແລ້ວນີ້ ບໍ່ແມ່ນແລ້ວ. ເອີ ຄັນວ່າຊິໄປ ບໍ່ໄດ້ຍາກເດ້ ໂດຍ ຄັນຢາກໄປເຮືອນພໍ່ຊ່າງຫັ້ນນະ ຄັນວ່າຢາກໄປລະ ອ້າຍໄປສົ່ງກໍໄດ້. ເຮົາມື້ໜ້າ ມື້ໜ້າ ກໍແລ້ວແຕ່ ໂອ້ ທ່ານ ລະວັງເດີ ຫ້າມເດີ ໄປກະເບິ່ງໄດ໋. ສະແດງວ່າບໍ່ໄປແລ້ວບໍ່ ເຮັດວຽກ ຍັງບໍ່ຮູ້. ໂອເຄ ໂອເຄຊະ ໄປ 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 ພາກັນໄປ ໄປ ຂຶ້ນລົດ. ເອົາ ຊິປິດຊະໄປ. ເອົາ ໄປ ອັດສີ່ເລີຍ ອັດສີ່ເລີຍພີ່ນ້ອງເອີຍ ປາດໂທ້ ປາດໂທ້ ເກັ່ງແທ້ ເອົາໄປ ໄປ ໄປ ບໍ່ໄດ້ ໄປ ຄັກແລ້ວນີ້ ໄປເລີຍ ໄປ ໂອ້ຍ ຈັກຊິວ່າແນວໃດເນາະ ແກ້ວເນາະ ຈ້ອງໄວ້ກໍບໍ່ຢູ່ ຈ້ອງໄວ້ກໍບໍ່ຢູ່ ເຮົາກໍບໍ່ມີສິດຫຍັງດອກ ເຮົາກໍ ໂດຍ ເຮົາກໍໄດ້ແຕ່ເວົ້າເອົາດອກ ພີ່ນ້ອງເອີຍເນາະ ຕາ ແບບເມື່ອຍເວົ້າແຫຼະ ກະເພິ່ນບໍ່ຟັງແລ້ວກະຢ່າ ພີ່ນ້ອງເອີຍເນາະ ມີແຕ່ປ່ອຍວາງຫັ້ນແຫຼະ ມີແຕ່ຊິເວົ້ານຳນ້ອງສາຍຟ້າແຫຼະ ບໍ່ໃຫ້ນ້ອງສາຍຟ້າໄປເນາະ ພີ່ນ້ອງເນາະ ເພາະວ່າສ່ຽງເກີນ ໄປມາກໍໄດ້. ເອົາ ສຳລັບຄລິບນີ້ກະບ່າວແກ້ວກະອຳລາກ່ອນເດີ ພີ່ນ້ອງເດີ. ເອົາ ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າຂາດຢ່າສົນເດີ ພໍ່ແມ່ພີ່ນ້ອງເນາະ ອາຍຸໝັ້ນຂວັນຍືນຕະຫຼອດປີຕະຫຼອດໄປ. ໂດຍ ບາຍ.